ລຸຍ ບາດນີ້ ກຽມ ກຽມ. ໂອ້ ສີສັນ ຫາກິນເນາະ ສົ້ມໝາກຂາມ. ອາຫານບ້ານເຮົາ ບ້ານນາ ມາ ມາເດີ ມາເດີ ອ້າຍນ້ອງເດີ. ມື້ນີ້ກະຊິໄດ້ສືບຕໍ່ເນາະ ນີ້ ແລງວັນນີ້ກະປັ້ນບໍ່ທັນແລ້ວພີ່ນ້ອງເນາະ ປັ້ນຫາກະໄດ້ເຄິ່ງເນາະ ເຄິ່ງໜຶ່ງ ພໍດີຈາກເຈົ້າຂອງເຂົາເພິ່ນບອກໃຫ້ຢຸດເນາະ ໃຫ້ພັກ ໃຫ້ໄດ້ຊ່ຳມື້ເຊົ້ານີ້ແຫຼະເນາະ ໃຫ້ມັນແລ້ວສຳເລັດມື້ເຊົ້ານີ້ພີ່ນ້ອງເນາະ. ຫາກະໄດ້ປັ້ນ 30 ປາຍສອບເນາະ ປັ້ນແລ້ວໆ 30 ປາຍສອບ ອີກຍັງ ເຂົາບໍ່ທັນໄດ້ປັ້ນກະຍັງເຄິ່ງໜຶ່ງ ຍັງຫຼາຍຢູ່ເນາະ. ນີ້ ຕອນນີ້ກະ ອັນນີ້ເຮົາກະກຳລັງລໍຖ້າເຈົ້າ ອັນນີ້ເນາະ ໂຊເຟີຈັກປັ້ນນະ ເພາະວ່າຕອນນີ້ເພິ່ນກະກຳລັງສ້ອມແປງຢູ່ເນາະ ເຊັກລົດລ້ານນີ້ແຫຼະ. ເອົາ ກາບສະບາຍດີມື້ເຊົ້າໆ ພີ່ນ້ອງເນາະ ແລະ FC ເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາຮັບຊົມ. ກະມື້ນີ້ກະຊິໄດ້ອັນນີ້ເນາະ ພີ່ນ້ອງເນາະ ສືບຕໍ່ປັ້ນເຂົ້າພີ່ນ້ອງເນາະ. ວັນນີ້ກະປັ້ນບໍ່ແລ້ວ ແລ້ວກະຊິໄດ້ມາປັ້ນຊ່ຳໃຫ້ມັນແລ້ວມື້ເຊົ້ານີ້ພີ່ນ້ອງເນາະ ໃຫ້ມັນສຳເລັດເສັດສິ້ນ. ວັນນີ້ກະປັ້ນໄດ້ ອັນນີ້ເຄິ່ງໜຶ່ງເນາະ ກະຍັງເຄິ່ງພີ່ນ້ອງເນາະ. ປັ້ນແລ້ວ ແລ້ວກະໄດ້ 30 ປາຍສອບແລ້ວເນາະ ແລ້ວກະຍັງອີກຍັງເຄິ່ງເນາະ ບໍ່ທັນໄດ້ປັ້ນພີ່ນ້ອງເນາະ. ປີນີ້ມີແຕ່ວ່າລຸຍກັບລຸຍແຫຼະພີ່ນ້ອງເນາະ ຍັງຊິຊ່ອຍພີ່ຊ່ອຍນ້ອງເນາະ ຍັງຫຼາຍບ່ອນຫຼາຍໝ່ອງບໍ່ທັນໄດ້ຊ່ອຍພີ່ນ້ອງເນາະ. ເພາະວ່າທາງບ້ານເຮົາກະຈັ່ງຊີ້ແຫຼະພີ່ນ້ອງເນາະ ພີ່ນ້ອງທາງບ້ານເຮົານີ້ມີແຕ່ວ່າຊ່ອຍກັນເນາະ ບໍ່ວ່າແຕ່ເຮົາດຳໄຮ່ດຳນາ ຫຼືວ່າເກັບກ່ຽວເຂົ້າເນາະ ກະໄດ້ຊ່ອຍກັນສາມັກຄີ ແລ້ວກະຈົນມາຮອດມື້ປັ້ນນີ້ພີ່ນ້ອງເນາະ ໄດ້ສາມັກຄີຊ່ອຍກັນອ້າຍນ້ອງພີ່ນ້ອງເນາະ ກະຄືທາງບ້ານເຮົານີ້ແຫຼະພີ່ນ້ອງເນາະ. ໄປພີ່ນ້ອງ ດຽວກ່ອນຮັບຊົມນີ້ກະຢ່າລືມກົດຕິດຕາມ ແລ້ວກະກົດໄລກົດແຊ ຢ່າລືມຄອມເມັນນະເດີພີ່ນ້ອງ ແລະ FC ເນາະ ເບິດສູ່ຄູ່ສູ່ຄົນເນາະ ເພື່ອເປັນກຳລັງໃຈອີກເທື່ອ. ປີນີ້ນີ້ມີແຕ່ລຸຍກັບລຸຍພີ່ນ້ອງເນາະ ສູ້ວຽກສູ້ງານ. ໂອ້ຍ ຕອນນີ້ຈັກກຽມຢູ່ ກຽມຢູ່ນີ້ ຊິໄດ້ປັ້ນແຫຼະ ຊ້ຳອັນນີ້ເນາະ ໃຫ້ມັນແລ້ວ ປັ້ນວັນນີ້ ມາຊ້ຳມື້ເຊົ້ານີ້ເນາະ ປັ້ນເຂົ້າພີ່ນ້ອງເອີຍ ປັ້ນເຂົ້າ ປັ້ນເຂົ້າ ກຽມ ກຽມຢູ່ນີ້ ອ້າຍນ້ອງກໍມາຄົບຢູ່. ລຽບຮ້ອຍພີ່ນ້ອງເນາະ ປັ້ນແລ້ວແລ້ວນີ້ ເບິດນີ້ພໍດີ. ອັນນີ້ເຂົ້າທີ່ເຂົາເຈົ້າໃສ່ກະສອບນີ້ຖືກຢູ່ 70 ເນາະ 70 ປາຍ ແລ້ວກະເຂົາຖອກໃສ່ອີກສາມສີ່ສອບນີ້ ໄດ້ 70 ປາຍ ເບິດນີ້ 70 ປາຍສອບ. ໂອ້ ຖືວ່າຫຼາຍ ເຂົ້າລຸງປ້າປີນີ້ເນາະ. ສຳເລັດເສັດສິ້ນແລ້ວພີ່ນ້ອງເອີຍ ແລ້ວແລ້ວເນາະ. ແລງວານນີ້ກໍໄດ້ປັ້ນໄດ້ເຄິ່ງໜຶ່ງ ກໍເລີຍໄດ້ມາຊ້ຳປັ້ນໃຫ້ມັນແລ້ວມື້ເຊົ້ານີ້ເນາະ. ຫາກະແລ້ວນີ້ ພໍດີ 10 ໂມງອັນນີ້ ປັ້ນມາ ອັນນີ້ແຕ່ 8 ໂມງເນາະ ເຮົາເລີ່ມປັ້ນແຕ່ 8 ໂມງ ກໍຊິໄດ້ກິນເຂົ້າກິນນ້ຳ ແລ້ວກໍຍັງອັນນີ້ພີ່ນ້ອງເນາະ ຍັງຊິໄດ້ເມືອແກ່ຂົນເອົາລົດຊິງລົດໄຖ ເພາະວ່າລົດໄຖນີ້ສາມສີ່ຄັນ ແລ້ວກະກັບລົດຊິງເນາະ ຫ້າຄັນ ພໍດີເບິດຖ້ຽວດຽວເນາະ. ຊິເມືອຂົນໄວ້ ອັນນີ້ຖອກໃສ່ເຫຼົາອີກບັດນີ້ເນາະ ເຫຼົາເຂົ້າ. ເອົາແລ້ວ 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 ອັນນີ້ເລີຍບໍ່ເປັນເຮັດວຽກນີ້ ບໍ່ຈັກຊິຊ່ອຍແລ້ວແນວນີ້ນີ້. ໂອ້ຍ ບັດນີ້ຊິໄດ້ເອົາເຂົ້າຂຶ້ນລົດແລ້ວ ແລ້ວກະຂຶ້ນກິນເຂົ້າເນາະ. ແປດສອບ ແປດສອບພໍດີແລ້ວ. ກະສອບນີ້ບໍ່? ໂອ້ຍ ຢູ່ໃສກໍໃຫ້ເລີຍ ຂ້ອຍຊິຖືມາຈະໄດ້ກະສອບ ຊິມາຈ່າຍເງິນໃຫ້ໝູ່ເຈົ້າຈັ່ງໃດ? ລຸຍ ບັດນີ້ກຽມ ກຽມ ສີ່ຫ້າຄັນມື້ນີ້ ສຳເລັດເສັດສິ້ນພີ່ນ້ອງເອີຍເນາະ. ແບບໃໝ່ ແບບບໍ່ໃສ່ກະສອບ. ນີ້ໄດ້ກິນສົ້ມແລ້ວມື້ນີ້ນີ້ ແກ້ງ່ວງ ແກ້ງ່ວງ. ໂອ້ ອັນນີ້ສົ້ມໝາກຂາມ ນັ້ນກະສົ້ມຕຳໝາກຫຸ່ງ ເບື້ອງນີ້ກະປຸງລາບປຸງກ້ອຍ ນີ້ຍາຍເພິ່ນປຸງລຽບຮ້ອຍ. ແປ້ງນົວ ແປ້ງນົວ ແປ້ງນົວ. ກ້ອຍໝູ. ກ້ອຍຊວຍແຊວ ອາຫານບ້ານເຮົາ ອາຫານບ້ານເຮົາ ບ້ານນາ. ນີ້ເຄື່ອງປຸງ ສົ້ມຕຳໝາກຫຸ່ງ ໝາກນາວເສຍແລ້ວບັດນີ້ ເບິດແລ້ວ. ໂອ້ ສີສັນ ຫາກິນເນາະ. ກອງໄປ ຜູ້ປຸງກໍປຸງ ຜູ້ກິນກໍກິນແລ້ວໄດ໋ນີ້ ຫິວໂຫຍໜັກເລີຍ ຕາມເບິ່ງນີ້. ແນ່ ເຫັນບໍ່? ຢາກແຕ່ມື້ຄືນພຸ້ນ ກິນແຕ່ມື້ຄືນຈົນຮອດເຊົ້າ. ຄືຊິຫິວແຮງແລ້ວໄດ໋ນີ້ ທາງນີ້ນີ້. ປຸງ ປຸງນີ້. ໂອ້ຍ ຢາກກິນເດີ ສົ້ມໝາກຂາມ ກຳລັງປຸງແນວກິນ. ມາໄດ້ ມາໄດ້ ຂອງແຊບນີ້. ມາ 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 ທຸກຄົນ ມາ ມາ ອາຫານບ້ານນາ ກິນສົ້ມນີ້. ອາຫານບ້ານນາບໍ່ນີ້? ໂອ້ ອາຫານບ້ານນາ ສົ້ມໝາກຂາມ. ມາ ມາເດີ ມາເດີ ອ້າຍນ້ອງເດີ ກິນເຂົ້າ ກິນເຂົ້າ ຂຶ້ນມາເດີ. ອັນເດ້ ອາຈານມັນມາແລ້ວ ຫາກະມາເນາະ. ມາ ມາ ມາເດີ ເຮັດງານ. ເອົາ ພີ່ນ້ອງເນາະ ກິນເຂົ້ານຳກັນເດີມື້ນີ້ເນາະ ກິນເຂົ້າຊຸມນຸມສາມັກຄີ ສາມັກຄີນຳກັນມື້ນີ້ເນາະ. ຫຼັງຈາກປັ້ນເຂົ້າແລ້ວໆ ພີ່ນ້ອງເນາະ ທາງບ້ານເຮົາເນາະ ແລ້ວກະຍັງຊິລຸຍຊ່ອຍພີ່ນ້ອງ ຍັງຫຼາຍມຸມຫຼາຍບ່ອນ ບໍ່ທັນໄດ້ປັ້ນເນາະ ຊິໄດ້ສືບຕໍ່. ມາ ມາ ພີ່ນ້ອງເບິດສູ່ຜູ້ສູ່ຄົນ ກິນເຂົ້ານຳກັນເດີ ນຳອ້າຍນຳນ້ອງ ທາງບ້ານເຮົາມື້ນີ້ເນາະ. ບັນຍາກາດກະດີ ຢູ່ໄຮ່ຢູ່ນານີ້ແຫຼະ. ມາ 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 ກິນເຂົ້າ ກິນເຂົ້າເດີ. ພະແນກຜູ້ຍິງກະຢູ່ໃນ ອັນນີ້ພະແນກຜູ້ຊາຍຢູ່ນອກ. ນີ້ກຳລັງສາມຄັນເນາະ ຍັງສອງຄັນຢູ່ ອັນນີ້ພຸ້ນ ບໍ່ທັນໄດ້ມາ. ໂດຍພີ່ນ້ອງເນາະ ກະຕອນນີ້ກະເຮົາກະກິນເຂົ້າກິນນ້ຳແລ້ວໆ ແລ້ວພີ່ນ້ອງເນາະ ແລ້ວກະຊິໄດ້ລຸຍເປັນໂຊເຟີເນາະ ຊິໄດ້ເມືອແກ່ຂົນເຂົ້າອີກພີ່ນ້ອງເນາະ. ຫຼັງຈາກກິນເຂົ້າກິນນ້ຳແລ້ວໆ ພີ່ນ້ອງເນາະ ດຽວໄປຕິດຕາມໄປຮັບຊົມພີ່ນ້ອງເນາະ. ແລ້ວກະຂອບອົກຂອບໃຈຫຼາຍໆ ຈາກພີ່ນ້ອງຝັ່ງລາວ ແລ້ວກະພໍ່ແມ່ພີ່ນ້ອງຝັ່ງໄທເບິດສູ່ຜູ້ສູ່ຄົນເນາະ ທີ່ໃຫ້ກຳລັງໃຈ. ຄົນຮັບຊົມກະຢ່າລືມຄອມເມັນນະເດີພີ່ນ້ອງເນາະ ບ່າວຊີກະຊິໄດ້ຕອບທຸກຄລິບເນາະ. ຂອບໃຈຫຼາຍໆ ພີ່ນ້ອງເນາະ. ດຽວເຮົາຊິເມືອຂົນເຂົ້ານີ້ເນາະ ຕອນນີ້ກະກຽມຢູ່ພີ່ນ້ອງເນາະ ຫຼັງຈາກກິນເຂົ້າກິນນ້ຳແລ້ວໆ ມື້ນີ້ພີ່ນ້ອງເນາະ. ໄປພີ່ນ້ອງ ຕິດຕາມໄປເບິ່ງນຳກັນພີ່ນ້ອງເນາະ. ນີ້ ຫ້າຄັນມື້ນີ້ ພໍດີເບິດ 60 ປາຍສອບເນາະ 70 ປາຍ ເບິດເລີຍເນາະ. ຊິໄດ້ກະກຽມອັນນີ້ ອອກເດີນທາງເມືອຂົນເຂົ້າອີກ. ກຽມ ກຽມຢູ່ຕອນນີ້ພີ່ນ້ອງເນາະ ລຸຍແລ້ວ. ໝ່ອງນີ້ຍັງຊິຕໍ່ໄປປັ້ນຊ່ອຍອ້າຍນ້ອງອີກພີ່ນ້ອງເນາະ ຍັງຫຼາຍມຸມຫຼາຍບ່ອນ. ສຳລັບປີນີ້ມີແຕ່ລຸຍກັບລຸຍ. ຮະ? ລົດຊິງອະ. ກະຊິໄດ້ເອົາເຂົ້າຂຶ້ນເລົ້າອີກຈັກໜ້ອຍນີ້ພີ່ນ້ອງເນາະ. ນີ້ ຂົນມາແຕ່ທົ່ງນາພຸ້ນແຫຼະເນາະ. 78 ໄລ່ດຽວກຸ້ງເລີຍ. ຫ້າຄັນມື້ນີ້. ເອົາເຂົ້າຂຶ້ນເລົ້າອີກຈັກໜ້ອຍນີ້. ລົດໄຖນີ້ສີ່ຄັນເນາະ ແລ້ວກະລົດຊິງຄັນດຽວນີ້. ທາງຫຼັງອີກຍັງສອງຄັນພີ່ນ້ອງເນາະ. ເດ້ ຍັງສອງຄັນເນາະ ຈັບຄັນນີ້. ສຳເລັດເສັດສິ້ນ ສາມຄັນ ສີ່ຄັນ ສາມຄັນແລ້ວໆເນາະ ຍັງສອງຄັນ. ນີ້ ຊິໄດ້ເອົາເຂົ້າຂຶ້ນເລົ້າພີ່ນ້ອງເນາະ. ຫຼັງຈາກເຮົາມາແຕ່ທົ່ງໄຮ່ທົ່ງນາ ປັ້ນເຂົ້າບັງຢານີ້ພີ່ນ້ອງເນາະ ກິນເຂົ້າກິນນ້ຳແລ້ວຈັ່ງມາພີ້ ມາອັນນີ້ ຂົນເຂົ້າແລ້ວກະມາອັນນີ້ ໄວ້ເຂົ້າຖອກໃສ່ເລົ້າເນາະ ພີ່ນ້ອງເນາະ. ໂດຍຕອນນີ້ກະ ເຮົາກະໄດ້ຂົນເຂົ້າແລ້ວໆ ແລ້ວກະເອົາເຂົ້າຂຶ້ນເລົ້າແລ້ວໆເນາະພີ່ນ້ອງເນາະ. ລຽບຮ້ອຍແລ້ວພີ່ນ້ອງເນາະ ເອົາເຂົ້າຂຶ້ນເລົ້າລຽບຮ້ອຍແລ້ວພີ່ນ້ອງເນາະ. ກະສຳລັບຄລິບນີ້ເນາະ ບ່າວຊີກະໄດ້ຊ່ອຍພີ່ນ້ອງປັ້ນເຂົ້າປັ້ນນ້ຳ ແລ້ວກະຈົນມາຮອດເຖິງເຮົາຂົນເຂົ້າແລ້ວໆນະພີ່ນ້ອງເນາະ. ດຽວບ່າວຊີ ອັນນີ້ພີ່ນ້ອງເນາະ ສຳເລັດເສັດສິ້ນແລ້ວເນາະ ສຳລັບປີນີ້ພີ່ນ້ອງເນາະ ແລ້ວໆກັບການປັ້ນເຂົ້າປັ້ນນ້ຳ. ສຳລັບອັນນີ້ບ່າວຊີຊ່ອຍລຸງປ້າເນາະ ປີນີ້ເພິ່ນໄດ້ 70 ປາຍສອບພີ່ນ້ອງເນາະ. ບ່າວຊີນີ້ແຫຼະຂີ້ຫຼ້າຍສຸດປີນີ້ ໄດ້ບໍ່ຫຼາຍພີ່ນ້ອງເນາະ. ໂດຍ ແລ້ວກະຂອບໃຈຫຼາຍໆເດີພີ່ນ້ອງຝັ່ງໄທ ແລ້ວກະພໍ່ແມ່ພີ່ນ້ອງຝັ່ງລາວເບິດສູ່ຜູ້ສູ່ຄົນເນາະ. ຍັງຊິລຸຍຊ່ອຍພີ່ນ້ອງອີກພີ່ນ້ອງເນາະ ເພາະວ່າຍັງຫຼາຍມຸມຫຼາຍບ່ອນບໍ່ທັນໄດ້ຊ່ອຍພີ່ນ້ອງເນາະ ຍັງຫຼາຍຄອບຄົວພີ່ນ້ອງເນາະ. ບ່າວຊີກະບໍ່ທັນໄດ້ຊ່ອຍ ເພາະວ່າພີ່ນ້ອງທາງພໍ່ ແລ້ວກະພີ່ນ້ອງທາງແມ່ເນາະ ກະຍັງຫຼາຍ ປັ້ນເຂົ້າປັ້ນນ້ຳປີນີ້ ມີແຕ່ວ່າລຸຍກັບລຸຍປີນີ້ເນາະ. ກະຈັ່ງໃດກະຢ່າພາວເບື່ອຢ່າພາວໜ່າຍພີ່ນ້ອງເນາະ ແລ້ວກະຂອບອົກຂອບໃຈຈາກພີ່ນ້ອງທີ່ເຂົ້າມາຮັບຊົມຊົນນະບົດທາງບ້ານເຮົາພີ່ນ້ອງເນາະ ບ້ານນອກບ້ານນາ. ກະສຳລັບຄລິບນີ້ເນາະ ບ່າວຊີກະຂໍວ່າສະບາຍດີ ເຈີກັນຄລິບຕໍ່ໄປພີ່ນ້ອງ.